ໂອເຄ ສະບາຍດີທຸກໆຄົນເນາະ. Hello everybody. Today we're going to learn five sentences that we can ask, "How are you?" ເນາະ ມື້ນີ້ເຮົາມາຮຽນຫ້າປະໂຫຍກທີ່ໃຊ້ຖາມເຖິງສາລະທຸກສຸກດິບໃນພາສາອັງກິດເນາະ ທີ່ມັນຄືກັນກັບພາສາລາວເຮົາທີ່ເຮົາໃຊ້ກັນເນາະ. ມາເບິ່ງ ເຊິ່ງປະໂຫຍກທຳອິດນີ້ ຄົນສ່ວນຫຼາຍກໍຊິຮູ້ຢູ່ແລ້ວເນາະ. ມາເບິ່ງກັນເລີຍເນາະ ກໍຄືຄຳທຳອິດກໍແມ່ນ How are you? ເນາະ. How are you? How are you? ທຸກຄົນກໍແປວ່າ ທຸກຄົນກໍຊິຮູ້ນະ ກໍແປວ່າສະບາຍດີເນາະ ແປວ່າສະບາຍດີບໍ່ເນາະ ເປັນຈັ່ງໃດເນາະ. Let's continue. ມາເບິ່ງປະໂຫຍກທີສອງເນາະ. ປະໂຫຍກທີສອງແມ່ນ How are you today? How are you today? How are you today? ກໍແປວ່າ ມື້ນີ້ຈະເປັນຈັ່ງໃດ ສະບາຍດີບໍ່ເນາະ. ໂອເຄເນາະ ເບິ່ງປະໂຫຍກຕໍ່ໄປ ປະໂຫຍກທີສາມແມ່ນ How's it going today? How's it going today? How's it going today? ປະໂຫຍກນີ້ເນາະ ກໍແປວ່າເຈົ້າສະບາຍດີບໍ່ ໝາຍເຖິງ ຫຼືວ່າມື້ນີ້ເປັນຈັ່ງໃດເນາະ ຄວາມໝາຍເນາະ. ເຊິ່ງຫຼາຍໆຄົນກໍອາດຊິງົງເນາະ ເຊິ່ງມັນຈະວ່າ How's it going today? ມາຟັງ How's it going? ມັນຊິແປວ່າຈັ່ງໃດຊີ້ນະ. ບາງຄົນກໍງົງໆໃດ໋ ຄັນບໍ່ເຄີຍໄດ້ຮຽນຮູ້ ບໍ່ເຄີຍໄດ້ເຂົ້າໃຈ ບໍ່ເຄີຍໄດ້ແປມາກ່ອນຫັ້ນນະ ບໍ່ຮູ້ຄວາມໝາຍວ່າມັນຊິແປວ່າໂຕນີ້ເນາະ. ສະນັ້ນແຫຼະ ມື້ນີ້ກໍມາຝາກກັນ ຫວັງວ່າຊິເປັນປະໂຫຍດເນາະ. ມາເບິ່ງປະໂຫຍກທີສີ່ກັນເລີຍເນາະ ກໍຄື How are you doing? How are you doing? How are you doing? ກໍເຊັ່ນດຽວກັນ ແປວ່າເຈົ້າເປັນຈັ່ງໃດເນາະ ສະບາຍດີບໍ່ເນາະ. ແຕ່ກໍບາງຄົນກໍຊິງົງວ່າ How are you doing? Doing ແປວ່າ ທີ່ວ່າເຈົ້າກຳລັງເຮັດຫຍັງ ກໍເຮັດແນວໃດອີ່ຫຍັງ. ບາງຄົນກໍຊິຕອບໄປເປັນຜິດ ທີ່ຈິງແປວ່າ ເຮົາກໍຕອບວ່າ I'm doing great, I'm well, I'm good, I'm on cloud nine ຫຍັງກໍຕອບໄປເນາະ. ໂອເຄ ເບິ່ງປະໂຫຍກສຸດທ້າຍ ປະໂຫຍກທີຫ້າເນາະ ກໍຄື How have you been? How have you been? How have you been? ອັນນີ້ກໍແປວ່າເຈົ້າສະບາຍດີບໍ່ເນາະ ໝາຍເຖິງວ່າຕັ້ງແຕ່ອະດີດຮອດປັດຈຸບັນເປັນຈັ່ງໃດເນາະ ຄວາມໝາຍເນາະ. ຄືບາງຄົນກໍຊິງົງວ່າ How have you been ມັນຊິແປວ່າຫຍັງ ບາງຄົນກໍງົງນະ ບໍ່ຮູ້ຊິຕອບເນາະ. ຫຼາຍຄົນກໍທັກມາຖາມອາຈານວ່າ ອັນນີ້ມັນແປວ່າຈັ່ງໃດວະ ຈັ່ງຊີ້ນະເນາະ. ກໍເລີຍວ່າມາແຊ ມາແບ່ງປັນ ເຮັດເປັນຄລິບວິດີໂອ ເພື່ອວ່າໄດ້ຟັງສຽງນຳເນາະ. ກໍທີນີ້ອ່ານວ່າ How have you been? ເນາະ. ອັນນີ້ແມ່ນຫ້າປະໂຫຍກເນາະ ຕັ້ງແຕ່ທີໜຶ່ງຄື How are you? ເນາະ ຄືເປັນພີ່ນ້ອງຂອງ How are you? ກໍຊິມີພວກນີ້ເນາະ. ທີ່ຈິງມັນມີຫຼາຍກວ່ານີ້ເນາະ ເອົາໂຕທັອບໆທີ່ເຂົາໃຊ້ກັນອີ່ຫຼີເນາະ ມາແບ່ງປັນກັນ. ກໍຄືເອົາມາເບິ່ງ ບາດນີ້ເວລາຊິຕອບ ຊິຕອບຈັ່ງໃດເນາະ ກໍສາມາດຕອບໄດ້ດັ່ງຕໍ່ໄປນີ້ເນາະ ຄັບ. ກໍຄືມີ I'm fine, I'm fine ເນາະ, I'm great, I'm well, I'm doing great ເນາະ, I've been great. ອັນນີ້ແມ່ນຕອບຕົວວ່າ How have you been? ເນາະ ຕ້ອງວ່າ I've been ຫຼື I have been ເນາະ. ບາດນີ້ ຫຼືວ່າ not bad ເນາະ. ບາດນີ້ສົມມຸດວ່າເຮົາບໍ່ສະບາຍເດ ຢາກຕອບຢູ່ໃນເປັນ ອັນນີ້ເປັນ positive ເນາະ ມາເປັນປະຕິເສດເດ ກໍຊິມີໃຫ້ ຕົວຢ່າງວ່າ ກໍຕື່ມ not ໃສ່ງ່າຍໆເນາະ ປະຕິເສດຄື I'm not fine, I'm not great, I'm not well, I'm not doing great ຈັ່ງຊີ້ເນາະ, I've not been great ຫຼື I've not been great ເນາະ ບໍ່ສະບາຍດີ ກໍບໍ່ I'm not so good, I'm not so well ຫຍັງກໍໄດ້ເນາະ ສາມາດຕອບໄດ້ເນາະ. ໂອເຄ ແລ້ວກໍສຳລັບມື້ນີ້ກໍຊິມີສ່ຳນີ້ເນາະ ເພາະວ່າແອດມິນກໍບໍ່ໄດ້ເຮັດໂພສມາດົນແລ້ວເນາະ. ມື້ນີ້ກໍເປັນຄັ້ງທຳອິດທີ່ກັບມາເຮັດເປັນຄລິບ ເພື່ອໃຫ້ທຸກໆຄົນໄດ້ຮຽນຮູ້ກັນເນາະ. ໂອເຄ thank you for watching. Now see you on next video. Please don't forget to like, comment and share this video out. ຖ້າເບິ່ງຄລິບນີ້ທາງ YouTube ກະຢ່າລືມ subscribe ໃຫ້ກັນແດ່ເດີ ໃນ ສີທົນ ຄຳວົງສາ Channel. Thank you for watching. Bye.